ດີທຸກຄົນ, ມື້ນີ້ກະຢ່າງທີ່ເຫັນໃນຕົ້ນຄລິບໄປເລີຍເນາະ, ຕຸກຈະພາມາເຮັດນ້ຳຫວານຖົ່ວຂຽວກິນແຊບໆເນາະທຸກຄົນເນາະ, ເຊິ່ງວ່າຈະມີວິທີການເຮັດແນວໃດ ດຽວເຮົາໄປເບິ່ງນຳກັນດັ່ງໃນຄລິບນີ້ເລີຍເນາະ. ທີ່ເຫັນນີ້ກໍຄືຈະແມ່ນຖົ່ວຂຽວທີ່ວ່າເປັນສຳເລັດຮູບ ທີ່ເຂົາເຈົ້າເຮັດເປັນແພັກແບບນີ້ ເປັນຖົງແບບນີ້ມາຂາຍເນາະ, ແຕ່ວ່າກະຍັງບໍ່ສຸກເດີທຸກຄົນເດີ, ເຊິ່ງຕ້ອງໄດ້ເອົາມາລ້າງທຳຄວາມສະອາດ ແລ້ວກະມາຕົ້ມກ່ອນຕາມສະເຕັບຂັ້ນຕອນເນາະ ກ່ອນທີ່ວ່າເຮົາຈະໄດ້ນ້ຳຫວານແຊບໆອອກມາກິນເນາະ. ເຊິ່ງວ່າຖົງໜຶ່ງທີ່ໃຊ້ກໍຈະມີຢູ່ປະມານ 342 ກຣາມປະມານນັ້ນເນາະ. ເຊິ່ງທີ່ເຫັນນີ້ກໍ ຕຸກກໍຈະເອົາມາລ້າງມາແຊ່ນ້ຳກ່ອນໄດ໋ທຸກຄົນ ກ່ອນທີ່ວ່າເຮົາຈະເອົາໄປຕົ້ມເນາະ, ເພາະວ່າຖົ່ວຂຽວຖ້າວ່າເປັນເມັດແຫ້ງ ເມັດທີ່ວ່າເຂົາເຈົ້າເຮັດສຳເລັດຮູບມາເປັນເມັດແຫ້ງແບບນີ້ນະທຸກຄົນ ມັນກໍຈະແຂງເນາະ. ເຊິ່ງວ່າກໍຈະເອົາມາແຊ່ນ້ຳ, ເຊິ່ງການແຊ່ນ້ຳມັນຕຸກຈະແຊ່ໄວ້ຂ້າມຄືນເລີຍເດີທຸກຄົນເດີ, ເພາະວ່າກໍຕ້ອງໃຊ້ເວລາໜ້ອຍໜຶ່ງເນາະ, ເພາະວ່າຖ້າວ່າເຮົາແຊ່ໄວຫັ້ນນະ ມັນກໍມາຕົ້ມ ມັນກໍຈະໃຊ້ເວລາໃນການຕົ້ມຫັ້ນດົນ. ແຕ່ອັນນີ້ຖ້າເຮົາມາແຊ່ນ້ຳດົນແບບຂ້າມຄືນແບບນີ້ເລີຍ ການຕົ້ມມັນກໍຈະບໍ່ໄດ້ດົນຫຼາຍເນາະ. ດຽວຕຸກກໍຈະພັກໄວ້ຂ້າມຄືນກ່ອນເນາະ. ອັນນີ້ກໍຫຼັງຈາກທີ່ວ່າຂ້າມຄືນໜຶ່ງແລ້ວທຸກຄົນເນາະ, ເລັ່ງລັດຕັດຕອນມາໃຫ້ໄດ້ເບິ່ງເນາະ. ນີ້ກໍເມັດຂອງເມັດຖົ່ວກໍຈະໃຫຍ່ ຈະຂະຫຍາຍໃຫຍ່ ຈະບານໆອອກເດ້ທຸກຄົນ, ກໍຈະບໍ່ໄດ້ເມັດນ້ອຍເທົ່າຕອນທີ່ວ່າເຮົາຍັງບໍ່ໄດ້ເອົາມາແຊ່ໃນນ້ຳເນາະ ປະມານນີ້. ເຊິ່ງຕຸກກໍຈະເອົາມາລ້າງກ່ອນເນາະ ຈັກນ້ຳສອງນ້ຳໃຫ້ ເອີ້ນວ່າໃດ ບໍ່ໃຫ້ມີກິ່ນຂິວ ກິ່ນສາບ ກິ່ນຫຍັງຫັ້ນແຫຼະຂອງຖົ່ວເນາະທຸກຄົນເນາະ. ຕ້ອງເອົາມາລ້າງນ້ຳສະອາດກ່ອນຈັກສອງສາມນ້ຳ ກ່ອນທີ່ວ່າເຮົາຈະເອົາໄປຕົ້ມເນາະ. ອັນນີ້ກໍຫຼັງຈາກທີ່ວ່າເຮົາລ້າງໄດ້ຮຽບຮ້ອຍ ເຮົາກໍຈະເອົາໃນສ່ວນຂອງຖົ່ວທີ່ວ່າເຮົາລ້າງຫັ້ນແຫຼະທຸກຄົນ, ນີ້ກໍຈະເອົາມາເທໃສ່ໝໍ້ ຫຼືວ່າພາຊະນະທີ່ເຮົາຈະມາໃສ່ຕົ້ມຫັ້ນແຫຼະເນາະທຸກຄົນເນາະ. ນີ້ກໍ 342 ກຣາມ ກໍປະມານ 3 ຂີດປາຍປະມານນັ້ນເນາະທຸກຄົນເນາະ. ແຕ່ວ່າຖ້າເອົາມາແຊ່ນ້ຳກໍຈະເຫັນເລີຍວ່າມັນກໍຈະຂະຫຍາຍໃຫຍ່ ກໍຄືວ່າຈະໄດ້ຫຼາຍຂຶ້ນເນາະ. ນີ້ກໍຈະໃສ່ນ້ຳກໍໃຫ້ຖ້ວມພໍດີເດີທຸກຄົນເດີ, ເພາະວ່າຖ້າວ່າເຮົາໃສ່ແບບຫຼາຍເກີນໄປ ເວລາມັນ ເອີ້ນວ່າໃດ ໃຫ້ພໍດີກັບຖົ່ວ ແລະ ປະລິມານຂອງນ້ຳເນາະ. ເພາະວ່າການເຮັດມື້ນີ້ຫັ້ນ ຕຸກບໍ່ໄດ້ລະບຸອັດຕາສ່ວນແນ່ນອນວ່າຕ້ອງນ້ຳເທົ່າໃດ ຕ້ອງອັນໃດເທົ່າໃດ, ກໍຄືໃຫ້ກະເອົາປະລິມານທີ່ວ່າເໝາະສົມຫັ້ນແຫຼະທຸກຄົນ. ຖ້າວ່າຖົ່ວເຮົາຫຼາຍກວ່ານີ້ ເຮົາກະເພີ່ມໃນສ່ວນຂອງນ້ຳໄປໄດ້ເນາະ. ນີ້ເວລາທີ່ວ່າຕົ້ມໄປກໍຈະເຫັນເລີຍວ່າ ມັນກໍຈະມີຟອດຂາວໆແບບນີ້ຂອງຖົ່ວຂຶ້ນມາ, ກໍຄືໃຫ້ຊ້ອນອອກ ຫຼືວ່າຕັກອອກເນາະທຸກຄົນເນາະ. ຕຸກກໍຈະຄ່ອຍຕົ້ມໄປອີກກ່ອນເນາະ, ແລ້ວກໍຈະຢ່າລືມວ່າໃຫ້ ເວລາທີ່ເຮົາເຮັດຖົ່ວ ນ້ຳຫວານຖົ່ວແບບນີ້ນະ ຖ້າໃສ່ເກືອແລ້ວກໍໃບເຕີຍຫອມລົງໄປເນາະທຸກຄົນເນາະ, ມັນກໍຈະໄດ້ກິ່ນຫອມຂອງໃບເຕີຍນຳຊີ້ເນາະ. ນີ້ກໍຫຼັງຈາກນັ້ນກໍຈະມາໃສ່ໃນສ່ວນຂອງນ້ຳຕານປີບ ຫຼືວ່ານ້ຳຕານໝາກພ້າວຫັ້ນແຫຼະທຸກຄົນເນາະ. ນີ້ກໍມັກຫວານໜ້ອຍຫວານຫຼາຍນະທຸກຄົນ, ໃຫ້ກະເອົາໃນປະລິມານທີ່ເຮົາເຮັດເນາະທຸກຄົນເນາະ. ຢ່າງທີ່ບອກໄປ ມື້ນີ້ຕຸກບໍ່ໄດ້ຂຶ້ນປະລິມານໃຫ້ແນ່ນອນວ່າຕ້ອງໃສ່ອັນໃດເທົ່າໃດເນາະ, ເພາະວ່າຕຸກກະກະເອົາ ເພາະວ່າເຮົາກໍບໍ່ໄດ້ມັກແບບໃຫ້ມັນຫວານຫຼາຍຊີ້ນະເນາະ. ນີ້ກໍຄືໃນສ່ວນຂອງນ້ຳຕານຊາຍຂາວນີ້ ຕຸກໃສ່ປະມານເຄິ່ງຄັບ, ອັນນີ້ນີ້ກະໄດ້ເລີຍວ່າຕຸກໃສ່ແຕ່ເຄິ່ງຄັບປະມານນັ້ນເນາະ. ແຕ່ວ່າຖ້າຜູ້ໃດທີ່ວ່າມັກຫຼາຍກວ່ານີ້ ມັກຫວານຫຼາຍນະ ທຸກຄົນສາມາດໃສ່ໄດ້ເນາະ. ຕຸກກໍຈະຕົ້ມໄປ ເພາະວ່າໃນການຕົ້ມຫັ້ນນະ ຢ່າງທີ່ບອກໄປ ຄືຖົ່ວເຮົາແຊ່ຂ້າມຄືນແບບນີ້ ການຕົ້ມກໍຈະບໍ່ໄດ້ຕົ້ມດົນຫຼາຍເດ້ທຸກຄົນ, ຖົ່ວມັນກໍຈະເປື່ອຍໄວຫັ້ນນະເນາະ. ຖ້າວ່າໃນລະຫວ່າງຕົ້ມມັນມີຟອງ ມີຟອດຂຶ້ນແບບນີ້ ກໍສາມາດຕັກອອກ ຊ້ອນອອກໄດ້ອີກເດີທຸກຄົນເດີ. ດຽວຕຸກກໍຈະມາເບິ່ງວ່າຖົ່ວຫັ້ນສຸກເປື່ອຍພໍດີແລ້ວບໍ່ເນາະ. ຖ້າວ່າຖົ່ວເຮົາຫັ້ນສຸກເປື່ອຍແບບພໍດີກິນແລ້ວ ບໍ່ໄດ້ຈົນເປື່ອຍແບບເປື່ອຍເລະເດີທຸກຄົນ, ໃຫ້ເປື່ອຍພໍດີກິນຫັ້ນແຫຼະເນາະ. ແລ້ວກໍຈະມາໃສ່ໃນສ່ວນຂອງກະທິ ເຊິ່ງຕຸກກໍຈະໃສ່ເປັນຫົວກະທິແບບນີ້. ອັນນີ້ກະປ໋ອງໜຶ່ງກໍປະມານ 350 ml ປະມານນັ້ນແຫຼະ ທີ່ຕຸກໃສ່ກັບກະທິເນາະ ປະມານໜຶ່ງປ໋ອງ. ເຊິ່ງວ່າໃຊ້ເປັນກະທິສຳເລັດຮູບແບບນີ້ ຕຸກກໍຈະມາເທລວມ ຫຼືວ່າຕົ້ມລວມໃນຂັ້ນຕອນນີ້ເລີຍເນາະທຸກຄົນເນາະ. ເມັດຖົ່ວ ກໍຈະເຫັນເລີຍເນາະທຸກຄົນວ່າຈະພໍແຕ່ແຕກໆ ບານໆ ປະມານນີ້ນະ ກໍພໍດີກິນແລ້ວໄດ໋ທຸກຄົນ ພໍດີແຊບແລ້ວນະ. ໃນການເຮັດນ້ຳຫວານຖົ່ວຂຽວ ຖ້າວ່າເຮົາຕົ້ມຈົນຖົ່ວເລະຫຼາຍ ມັນກໍຈະບໍ່ແຊບ ມັນຈະເຮັດໃຫ້ນ້ຳຫວານມັນກໍບໍ່ໜ້າກິນຫັ້ນນະເນາະທຸກຄົນເນາະ. ຫຼັງຈາກທີ່ວ່າເຮົາໄດ້ໃນສ່ວນຂອງຖົ່ວຫັ້ນຕົ້ມສຸກພໍດີໄວ້ແລ້ວ ເຮົາກໍຄືຈະມາເຮັດໃນຂັ້ນຕອນຕໍ່ໄປ ຕຸກຈະໃສ່ໃນສ່ວນຂອງສາຄູນຳເດີທຸກຄົນເດີ ກໍຈະມາຕົ້ມໃນສ່ວນຂອງເມັດສາຄູແບບນີ້ເນາະ. ເພາະວ່າຖ້າບາງຄົນທີ່ວ່າບໍ່ຢາກໃສ່ເມັດສາຄູໄດ້ບໍ່ ກໍໄດ້ເດີທຸກຄົນ ຕົ້ມເຊື່ອມແຕ່ສະເພາະຂອງຖົ່ວຂຽວຫັ້ນກໍໄດ້ເນາະ. ແຕ່ວ່າມື້ນີ້ຫັ້ນກໍຈະລວມທັງຖົ່ວຂຽວ ແລ້ວກໍຈະໃສ່ເປັນເມັດສາຄູແບບນີ້ ແລ້ວກໍອາດຈະມີໃນສ່ວນຂອງໝາກຕາວເນາະ ທີ່ຈະມາໃສ່ໃນຕອນທ້າຍພຸ້ນເນາະທຸກຄົນເນາະ. ໃນການຕົ້ມສາຄູຫັ້ນນະ ກໍຄືໃຫ້ສັງເກດວ່າທາງໃນຂອງເມັດສາຄູຫັ້ນຍັງເປັນຈຸດຂາວໆ ນ້ອຍໆ ຢູ່ໜ້ອຍໜຶ່ງເດີທຸກຄົນເດີ. ເພາະວ່າຖ້າວ່າເຮົາຕົ້ມຈົນເປັນເມັດໃສມັນເລີຍ ມັນກໍຈະເລະໂພດ ແລະ ເວລາທີ່ວ່າເຮົາເອົາປະໄວ້ ຫຼືວ່າພັກໄວ້ຫັ້ນນະ ມັນຈະບານໂພດ ມັນຈະເຮັດໃຫ້ນ້ຳຫວານເຮົາມັນຂຸ້ນໂພດ ມັນຈະບໍ່ແຊບນະທຸກຄົນ. ຢ່າງທີ່ເຫັນເລີຍເນາະ ຕຸກກໍຈະຕົ້ມໄດ້ປະມານນີ້ ກໍຄືວ່າຈະເຊົາ ເພາະວ່າເວລາທີ່ວ່າເຮົາກິນ ມັນກໍຈະໄດ້ແບບຄ້ຽວກຸບໆ ເມັດຂອງສາຄູໄປນຳຊີ້ນະເນາະ. ຕຸກກໍຈະມາລ້າງນ້ຳເຢັນ ນ້ຳສະອາດນີ້ແຫຼະທຸກຄົນ ໃຫ້ເອົາໃນສ່ວນຂອງຄວາມໜຽວເນາະ ເມືອກໜຽວຂອງເມັດສາຄູຫັ້ນອອກໄປເນາະ. ກໍຈະເຫັນເລີຍເນາະວ່າເມັດສາຄູຂອງເຮົານະ ທາງນອກມັນກໍຈະເປັນສີໃສໆ ແບບນັ້ນແຫຼະທຸກຄົນ ແຕ່ວ່າເມັດໃຈກາງຂອງເມັດກໍອາດຈະມີເມັດຈຸດຂາວນ້ອຍໆ ໄວ້ປະມານນັ້ນ ຈະພໍດີກິນແບບກຸບໆ ແຊບໆ ເລີຍເດ້ທຸກຄົນເນາະ. ຫຼັງຈາກທີ່ວ່າເຮົາໄດ້ໃນສ່ວນຂອງເມັດສາຄູໄປແລ້ວນີ້ ຕຸກກໍຈະເອົາມາເທລວມກັນໃນນ້ຳຫວານ ເອີ້ນວ່າໃນຖົ່ວທີ່ວ່າເຮົາຕົ້ມມາຫັ້ນແຫຼະເນາະ. ນີ້ຢ່າງທີ່ບອກໄປ ກໍຈະມາເພີ່ມໃນສ່ວນຂອງເມັດຕາວແບບນີ້ເນາະ ເຊິ່ງວ່າຕຸກກໍຊື້ເປັນສຳເລັດຮູບມາໄດ້ທຸກຄົນ ທີ່ວ່າເຂົາເຈົ້າເຮັດຂາຍເປັນກະປ໋ອງຫັ້ນແຫຼະເນາະ. ຕຸກກໍຈະເອີ້ນວ່າໃນເມັດຕາວເຊື່ອມບໍ່ເນາະ ບ້ານເຮົາເອີ້ນເນາະ. ນີ້ຕຸກກໍຈະມາໃສ່ລວມລົງໄປເລີຍໜຶ່ງກະປ໋ອງເລີຍ ແລ້ວກໍຈະທຸກສ່ວນປະກອບຫັ້ນນະ ບໍ່ວ່າຈະເປັນໝາກຕາວ ຫຼືວ່າສາຄູທີ່ວ່າເຮົາຕົ້ມຫັ້ນນະ ເຮົາຈະມາໃສ່ໃນຕອນທ້າຍພີ້ເດີທຸກຄົນ ໃສ່ໃນຕອນທ້າຍ ຕອນທີ່ວ່າເຮົາພັກນ້ຳຫວານຖົ່ວຂຽວທີ່ວ່າເຮົາຕົ້ມມາໃຫ້ພໍອຸ່ນແລ້ວ ເຖິງຈະມາເທລົງໃສ່ເນາະ. ນີ້ໃນສ່ວນຂອງສາຄູກະຈະເອົາມາເທລວມໃນຕອນນີ້ເລີຍເນາະ ລວມກັນລົງໄປທັງໝົດເລີຍ ເພາະວ່ານ້ຳຫວານທີ່ເຮັດມື້ນີ້ກະເຮັດຫຼາຍໜ້ອຍໜຶ່ງເນາະ ເພາະວ່າກະຈະເອົາໄປໃຫ້ແບ່ງພີ່ໆນ້ອງໆເພິ່ນກິນຊີ້ນະ ຕຸກກະເລີຍເຮັດຫຼາຍໜ້ອຍໜຶ່ງເນາະ. ນີ້ກະຈະຮຽບຮ້ອຍເນາະທຸກຄົນເນາະ ກະຈະເປັນນ້ຳຫວານຖົ່ວຂຽວທີ່ວ່າເອີ້ນວ່າລວມມິດກະວ່າແມ່ນຫັ້ນແຫຼະເນາະ ເພາະວ່າເຮົາໃສ່ທັງເມັດຕາວເຊື່ອມ ແລ້ວກະໃນສ່ວນຂອງເມັດສາຄູລົງໄປນຳຊີ້ເນາະ. ນີ້ເຮົາກະຈະມາຕັກເສີບເລີຍເນາະ ໃນການຕັກເສີບກະແລ້ວແຕ່ເນາະ ເຮົາມັກແບບກິນໜ້ອຍກິນຫຼາຍປະມານໃດ ນີ້ເຮົາກະຈັດປະມານນັ້ນ. ນີ້ຕຸກກະຈະມາຕັກເປັນຕົວຢ່າງໃຫ້ເບິ່ງ ປະມານຖ້ວຍໜຶ່ງກະຈະປະມານນີ້ເນາະທຸກຄົນເນາະ. ການເຮັດນ້ຳຫວານຖົ່ວຂຽວກະບໍ່ໄດ້ມີຫຍັງຫຍຸ້ງຍາກເນາະ ກະມີແຕ່ສອງສາມສະເຕັບເທົ່ານັ້ນ ເຮົາກະຈະໄດ້ນ້ຳຫວານທີ່ວ່າເປັນອາຫານວ່າງເອົາໄວ້ກິນຫຼິ້ນແຊບໆແບບນີ້ແລ້ວເນາະທຸກຄົນເນາະ. ສຳລັບຄລິບນີ້ຫັ້ນກະຈະຝາກໄວ້ພຽງເທົ່ານີ້ເນາະ ແລ້ວກະຂອບໃຈທຸກຄົນຫຼາຍໆທີ່ວ່າເຂົ້າມາໃຫ້ການຮັບຊົມ ເປັນກຳລັງໃຈໃຫ້ກັບຊ່ອງ Tuki in USA ຕະຫຼອດມາເລີຍເນາະ. ແລ້ວຈັ່ງໃດເຮົາກະມາເຈີກັນໃໝ່ໃນຄລິບໜ້າ ໃນ EP ໜ້າເນາະທຸກຄົນເນາະ.